ຂຶ້ນກິນນ້ຳກິນທ່າກ່ອນລູກຫຼ້າ. ພໍ່ນ້ອງເພິ່ນມາພໍດີພີ່ນ້ອງເອີຍ ມື້ນີ້ເນາະ. ເອົ້າ ເອົາອອກມາເບິ່ງຢູ່ບາດນີ້ ເຮັດ ເອົ້າ ເປັນໂທດແລ້ວ ລາວວ່າເປັນໂທດແລ້ວ. ໂທ້ ໂອ້ຍ ງາມແທ້ ໂທ້ ພີ່ນ້ອງເອີຍ. ໃສ່ໆໆ ໂຕອັນຍອດງາມໆນະລູກຫຼ້າ ເອົາມາເບິ່ງຢູ່. ໂອ້ ອໍລຶ ອໍລຶເນາະ ອໍບໍ່ ອໍລຶບໍ່ ເພິ່ນເວົ້າງາມນີ້. ອໍລຶເນາະ ເອົາເຮັດຖົງ ເຮັດຖົງ. ໂອ້ ໄດ້ຈັກຖົງເດ້ມື້ນີ້ພີ່ນ້ອງ ຄືບໍ່ຫຼາຍປານໃດມື້ນີ້ເນາະ. ຍາດກັນບໍ່? ຄົນຫາເບິດແຫຼະເນາະ. ເດີຜູ້ນີ້ ນ້ອງຊາຍນີ້ ຮູ້ຈັກໃສ່ຖົງ ແລ້ວກໍຮູ້ຈັກອັນວ່າ ມັນໜ້ອຍມັນຫຼາຍອີກເນາະ. ນີ້ເນາະ ເອົາລອງເບິ່ງ ໃສ່ໄດ້ຈັກຖົງ ໄດ້ຈັກຖົງເນາະ. ໃຊ້ໄດ້ ຕົວນີ້ໃຊ້ໄດ້ລູກຫຼ້າ. ເຮົານີ້ໄດ໋. ເຈົ້າບໍ່? ໂດຍ. ໂອ້ ເວລາອັນຕອນເພິ່ນຢູ່ນີ້ ເພິ່ນຢູ່ແບບໃດນີ້? ຂຸດດິນ. ຂຸດຢູ່ດິນເພິ່ນບໍ່ນີ້? ໂດຍ. ຍັງບໍ່ໄດ້ຂຶ້ນມາບໍ່? ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ ຂາວງາມຈົວະ. ໂຕນີ້ມັນຂຶ້ນແລ້ວ ໂຕນີ້. ເນາະ ດີເລີຍ ໄດ້ຫ້າຖົງ ສາມຫ້າ ໄດ້ເທົ່າໃດ? 150,000. 150,000 ເນາະ. ໂຕນີ້ໃຫ້ເຈົ້າກິນ ໂຕນີ້. ຮະ? ກິນຊື່ ໆ. ໂຕນີ້ໃຫ້ຂ້ອຍຊື່ ໆ. ໂດຍ. ໂອ້ ພີ່ນ້ອງເອີຍ ອັນນີ້ບໍ່ເອົາເງິນບໍ່ໂຕນີ້? ບໍ່. ນ້ຳໃຈຈາກນ້ອງເພິ່ນ. ລົງມາ ລົງມາ ລູກຫຼ້າ ລົງມາ ລົງມາ ລົງມາລຸ່ມ ລົງມາລຸ່ມພີ້ເນາະ. ຢືນຢູ່ນີ້ກ່ອນລູກຫຼ້າ. 120,000 ລາວວ່າຊິເອົາໃຫ້ 150,000 ໄດ້ເດີເນາະ ບໍ່ຕ້ອງທອນເດີ. ໂດຍ. ເວລາອັນເຈົ້າໄດ້ເງິນໄປຊີ້ ເຈົ້າເກັບໄວ້ໃສ? ເກັບໃຫ້ແມ່. ເອົາໃຫ້ແມ່ເກັບ? ໂດຍ. ສະແດງວ່າຊຸມເຈົ້າບໍ່ໄດ້ມີໃນໂຕເລີຍເງິນເນາະ. ໂດຍ. ໂອ້ ພີ່ນ້ອງເອີຍ. ໂອ້ຍ ເປີດພາບມາຕອນເຊົ້າ ພີ່ນ້ອງເອີຍເນາະ ມາແຕ່ຫາໜໍ່ໄມ້ຄືເກົ່າ. ໂດຍ. ໂອ້ຍ ພີ່ນ້ອງເອີຍ ເຫື່ອໄຫຼໄຂ່ຍ້ອຍມາອີກແລ້ວເນາະ. ໄດ້ຫຼາຍບໍ່ມື້ນີ້ລູກຫຼ້າ? ເບິ່ງໃສ່ໆໆເນາະ. ເບິ່ງຫັ້ນ ປາດໂທ້ ອັນລະບ່າວອັນຈອງໄວ້ມື້ວານນີ້ບໍ່ນີ້? ມື້ນີ້ແຮງງາມພີ່ນ້ອງເອີຍເນາະ. ໂອ້ຍ ເອົາໆໆ ກ່ອນອື່ນ ກ່ອນອື່ນລູກຫຼ້າ ສະບາຍດີປ້າລຸງກ່ອນໄວ້. ສະບາຍດີ ສະບາຍດີ ສະບາຍດີເດີເນາະ. ນ້ອງມາຍ ນ້ອງທາຍ ພີ່ນ້ອງເອີຍ ພາຍໜໍ່ໄມ້ມາຄືເກົ່າມື້ນີ້ເນາະ. ໂດຍ. ຕົວປຽກຕົວມອງຄືເກົ່າເນາະ. ເປັນເສື້ອຜ້າ. ໄປໆໆ ເພິ່ນຢ້ານມັນໜັກ ຢ້ານມັນໜັກເນາະ. ຂຶ້ນກິນນ້ຳກິນທ່າກ່ອນລູກຫຼ້າ. ພໍ່ນ້ອງເພິ່ນມາພໍດີພີ່ນ້ອງເອີຍ ມື້ນີ້ເນາະ. ເອົາອອກມາເບິ່ງຢູ່ບາດນີ້ ເຮັດ ເອົ້າ ເປັນໂທດແລ້ວ ລາວວ່າເປັນໂທດແລ້ວ. ໂທ້ ໂອ້ຍ ງາມແທ້ ໂທ້ ພີ່ນ້ອງເອີຍ. ໃສ່ໆໆ ໂຕອັນຍອດງາມໆນະລູກຫຼ້າ ເອົາມາເບິ່ງຢູ່. ໂອ້ ອໍລຶ ອໍລຶເນາະ. ອໍບໍ່ ອໍລຶບໍ່ ເພິ່ນເວົ້າງາມນີ້. ອໍລຶເນາະ. ເອົາເຮັດຖົງ ເຮັດຖົງ. ໂອ້ ໄດ້ຈັກຖົງເດ້ມື້ນີ້ພີ່ນ້ອງ ຄືບໍ່ຫຼາຍປານໃດມື້ນີ້ເນາະ. ຍາດກັນບໍ່? ຄົນຫາເບິດແຫຼະເນາະ. ໃສ່ເພາະໝວກອອກຢູ່ລູກຫຼ້າ ບໍ່ຮ້ອນບໍ່? ໝວກກໍ ໂອ້ ໂທ້ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຮ້ອນບໍ່? ໂດຍ. ໂອ້ ກິນເຂົ້າເຊົ້າແລ້ວ? ຍັງບໍ່ກິນ. ຍັງບໍ່ທັນໄດ້ກິນຢູ່. ໂດຍ. ໂອ້ຍ ໂອ້ ເອົາມາແລ້ວກໍ ອັນພວກນ້ອງສ້ອມໂຕອັນມັນແຂງອອກກ່ອນແມ່ນບໍ່? ອໍ ອັນ ສ່ວນຫຼາຍພົບພໍ້ນ້ອງເພິ່ນແຕ່ລະເທື່ອນີ້ ບໍ່ໄດ້ຍິນສຽງຜູ້ນີ້ພີ່ນ້ອງເອີຍເນາະ. ເອົ້າ ດຽວຊິໜີບໄມໃສ່ຜູ້ນີ້ກ່ອນບາດນີ້ເນາະ. ລາວສຽງລາວຄ່ອຍ. ໂດຍ. ນ້ອງມາຍ. ໂອ້ຍ ຄືບໍ່ຫາກິນເຂົ້າກ່ອນນະລູກ? ຮະ ຄືບໍ່ກິນເຂົ້າກ່ອນ? ກິນເຂົ້າ 5 ໂມງ 15 ແລ້ວ. ກິນນ້ຳກິນໃນກ່ອນ. ໃຊ້ນ້ຳ ນ້ຳເຈົ້າກິນແດ່ ເອົານ້ຳໃຫ້ອັນນ້ອງເພິ່ນກິນແດ່ ເອົານ້ຳມາ. ບໍ່ຢາກບໍ່? ຢາກກິນ. ຍັງບໍ່ຢາກ? ໂດຍ ກິນແລ້ວ. ເອົາ ເຮັດຖົງ ເຮັດຖົງ. ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພໍ້ກັນຕອນເຊົ້າມື້ນີ້ພີ່ນ້ອງເອີຍເນາະ ພໍ່ນ້ອງເພິ່ນມາແຕ່ຫາໜໍ່ໄມ້ພໍດີເນາະ. ໂດຍ ເພາະວ່າທາງບ່າວຈັນສັ່ງນຳນ້ອງເພິ່ນມື້ວານນີ້ພີ່ນ້ອງເອີຍ ວ່າຫາໜໍ່ໄມ້ຖ້າເດີວ່າຊັ້ນເນາະ. ໂດຍ ໂອ້ຍ ຮຶບ ຜູ້ນີ້ບໍ່ເປັນຜູ້ອັນຈັດການເລື່ອງໃສ່ຖົງນີ້? ເບິ່ງ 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 ລູກຫຼ້າ ເບິ່ງ ເຈົ້າຊິເຮັດຖົງເທົ່າໃດນີ້? ຖົງ 30 ຄືເກົ່າບໍ່? ອໍ ເນາະ ງາມ ງາມ ງາມ. ເກັ່ງເດີຜູ້ນີ້ ນ້ອງທາຍນີ້ ຮູ້ຈັກອັນ ຮູ້ຈັກໃສ່ຖົງ ແລ້ວກໍຮູ້ຈັກອັນວ່າ ມັນໜ້ອຍມັນຫຼາຍອີກເນາະ. ນີ້ເນາະ ເອົາລອງເບິ່ງ ໃສ່ໄດ້ຈັກຖົງ ໄດ້ຈັກຖົງເນາະ. ເບິ່ງຢູ່ຫັ້ນ ດຽວລາວວ່າຊິຊື້. ໂອ້ ໂຕນີ້ແຫຼະງາມອີ່ຫຼີ ໂຕນີ້ພີ່ນ້ອງເອີຍເນາະ. ໃຜໄດ້ໂຕນີ້ ໃຜໄດ້ລູກຫຼ້າ? ເຮົານີ້ໄດ້. ເຈົ້າບໍ່? ໂດຍ ໂອ້ ເວລາອັນຕອນເພິ່ນຢູ່ນີ້ ເພິ່ນຢູ່ແບບໃດນີ້? ຂຸດດິນ. ຂຸດຢູ່ດິນເພິ່ນບໍ່ນີ້? ໂດຍ ຍັງບໍ່ໄດ້ຂຶ້ນມາບໍ່? ໂດຍ ອໍ ໂທ້ ພີ່ນ້ອງເອີຍເນາະ ຂາວງາມຈົວະ. ໂຕນີ້ມັນຂຶ້ນແລ້ວ ໂຕນີ້. ໂຕນີ້ນີ້ ຄຳເຮົາໄປຫາ ເຮົາດຽວເບິ່ງຊື່ໆນີ້ບໍ່ເຫັນເນາະ. ໂດຍ ເຮົາຕ້ອງຂຸດດິນເອົາ. ໂດຍ ໂອ້ຍ ອ່ອນອີ່ຫຼີພີ່ນ້ອງເອີຍ ງາມເນາະໂຕນີ້. ເອົາໃສ່ຖົງ ໃສ່ຖົງ. ໂອ້ ໄດ້ໜໍ່ໄມ້ງາມເມືອຕ້ອນ ແມ່ນວ່ານ້ອງເຊີແລ້ວມື້ນີ້ພີ່ນ້ອງເອີຍເນາະ. ເຊີມັນຈະອັນນີ້ ແຕ່ລະມື້ແຕ່ລະວັນພີ່ນ້ອງເອີຍເນາະ ນ້ອງເພິ່ນໝູນວຽນເຮັດໄປແບບຊີ້ເລື້ອຍໆ ຄູ່ມື້ເນາະ ມື້ລະ 10 ມື້ລະ 20 ບາງມື້ມີບໍ່ລູກຫຼ້າ ໄປແລ້ວບໍ່ໄດ້ ມີບໍ່? ບາງກໍມີ ບາງບໍ່ມີ. ໜໍ່ໄມ້. ຮຶບ ໄກບໍ່ລູກຫຼ້າເຈົ້າໄປ? ໄກ. ສົມມຸດວ່າລາວບ່າວຊິຕາມໄປເບິ່ງນີ້ໄດ້ບໍ່? ມັນໄກ. ຕາມໄປເບິ່ງເຈົ້າອັນຫາໜໍ່ໄມ້ນີ້ໄດ້ບໍ່? ໄດ້. ຖ້າບໍ່ເມື່ອຍເນາະ. ໂດຍ ເນາະ ໄປຕອນນັ້ນ ໃຫ້ນ້ອງເພິ່ນໃສ່ຖົງກ່ອນພີ່ນ້ອງເນາະ. ຊິໄດ້ຈັກຖົງ? ຊິໄດ້ປະມານສີ່ນີ້ແຫຼະນີ້ເນາະ. ເອົາ ລອງເບິ່ງ ລອງເບິ່ງ. ຜູ້ນີ້ເຂົ້າໂຮງຮຽນ ຮູ້ຈັກຢູ່ບໍ່ ໄລ່ເງິນ ສີ່ຖົງ ຖົງລະ 30 ເປັນເທົ່າໃດ? ຮະ? 120 120 ນີ້ 120 ສາມ ສີ່ 12 ເນາະ. ເອີຍ ເອື້ອຍບອກນະເມື່ອກີ້ນີ້ ແມ່ນບໍ່? ແມ່ນ. ເອີຍ ເນາະ ເຈົ້າໄປບອກລາວ ລາວກໍຮູ້ແລ້ວພີ່ນ້ອງເອີຍ. ເທື່ອໜ້າບໍ່ຕ້ອງບອກແລ້ວ ໃຫ້ລາວຂາຍເອງເດີ. ໂດຍ ລາວຈັ່ງເກັ່ງ. ເວລາເຈົ້າບໍ່ຢູ່ເຮືອນ ເວລາເຈົ້າບໍ່ໄດ້ຂາຍຊ່ອຍລາວ ແລ້ວລາວຈັ່ງຈັກເງິນເນາະ. ໂດຍ ແມ່ນບໍ່? ພີ່ນ້ອງເອີຍ ໂຕເນາະ ສົ່ງເປື້ອນເບິດ. ຝົນບໍ່ໄດ້ຕົກຫ້ຳບໍ່ລູກ? ບໍ່. ເຈາະໄດ້ແຄ່ໄດຕົງ ຕົງນັ້ນ. ໃສ່ ເອົາຖົງມາໃສ່ອີກເນາະ ໃຫ້ມັນນັ້ນ ໃຫ້ມັນອັນໄດ້ອີກຖົງໜຶ່ງບໍ່? ນີ້ພີ່ນ້ອງເອີຍ ຖົງໜຶ່ງເນາະ. ດຽວລາວບ່າວຊິເໝົາເບິດເລີຍເດີ. ໂດຍ ເນາະ ບໍ່ຕ້ອງໄປຂາຍເນາະ. ໂດຍ ມື້ນີ້ລາວບ່າວຊິກັບບ້ານ ລາວບ່າວຊິຊື້ຊ່ອຍເບິດເລີຍ. ເອົາ ພີ່ນ້ອງເອີຍ ໃສ່ ມັນຊິໄດ້ຢູ່ບໍ່ ຖົງໂຕນີ້ຄືນ້ອຍແທ້. ຫາໜໍ່ໄມ້ໝານເດ້ ນ້ອງເພິ່ນນີ້ພີ່ນ້ອງເອີຍເນາະ. ໂອ້ ພໍດີເລີຍເນາະ ພໍດີເລີຍ ໄດ້ຫ້າຖົງ ສາມຫ້າ ໄດ້ເທົ່າໃດ? 150,000 150,000 ເນາະ. ໂຕນີ້ໃຫ້ເຈົ້າກິນ ໂຕນີ້. ຮະ? ກິນຊື່ ໆ. ໂຕນີ້ໃຫ້ຂ້ອຍຊື່ ໆ. ໂດຍ ໂອ້ ພີ່ນ້ອງເອີຍ ອັນນີ້ບໍ່ເອົາເງິນບໍ່ໂຕນີ້? ບໍ່. ນ້ຳໃຈຈາກນ້ອງເພິ່ນເນາະ. ໂຕນີ້ຊື້ໂຕນີ້ເນາະ ບໍ່ໄດ້ໂຕນີ້ເນາະ. ໂດຍ ມັນງາມ. ຈັ່ງຊັ້ນລະເວົ້າຊື່ໆເລີຍເດີ ໂຕນີ້ເດີ. ໂດຍ ເນາະ ໂຕນີ້ ໂອ້ຍ ຂອບໃຈນ້ອງຫຼາຍໆເດີ. ໂດຍ ຂອງຕ້ອນນ້ຳໃຈພີ່ນ້ອງເອີຍເນາະ. ໂດຍ. ເປັນຈັ່ງໃດມື້ຄືນນັ້ນ ມຸ້ງມິ້ງກາງຢູ່ບໍ່ລູກຫຼ້າ? ກາງແລ້ວນັ້ນ. ໂອ້ ເພິ່ນນ້ອງເພິ່ນກາງແລ້ວພີ່ນ້ອງເອີຍເນາະ. ຜ້າຫົ່ມເດ້ ຜ້າຫົ່ມເດ້. ໂອ້ ພວດໄວ້ເທິງພຸ້ນ ຄືບໍ່ຕຸ້ມ? ຕົ້ມແລ້ວ. ມັນຮ້ອນບໍ່? ໂດຍ. ມັນຍັງບໍ່ທັນໜາວເນາະ. ໂດຍ. ໝອນເດ້ ໝອນພາກັນເຮັດອັນນັ້ນຢູ່ບໍ່? ໝູນແລ້ວໝອນເນາະ. ໂດຍ. ແຕ່ເຊົ້າມານີ້ ອ້າຍຖາມອີ່ຫຼີ ເຈົ້າກິນແລ້ວບໍ່ເຂົ້າ? ຍັງບໍ່ກິນ. ຍັງບໍ່ໄດ້ກິນ? ບໍ່ມີອາຫານກິນ. ອ້າວ ເຮັດຈັ່ງໃດຊະ ຊຸມເຈົ້າຊິກິນເຂົ້າກັບຫຍັງຊະບາດນີ້? ບໍ່ມີອາຫານ. ບໍ່ມີອາຫານ. ໂດຍ. ມີແຕ່ເຂົ້າ ບໍ່ມີອາຫານບາດນີ້. ໂດຍ ບໍ່ມີອາຫານ. ຕາຍຄັກພີ່ນ້ອງເອີຍ ຊິເຮັດຈັ່ງໃດບາດນີ້? ອັນມີພາກັນກິນເບິດແລ້ວ ລະວ່າເອົາໃຫ້ນັ້ນເນາະ. ໂດຍ. ໂອ້ ຈັ່ງໃດເດ້ ບ່າວຈັນກໍບໍ່ໄດ້ຊື້ແນວກິນມາໃຫ້ນ້ອງເພິ່ນຊ້ຳບາດນີ້ເນາະ. ໂດຍ. ເອົາໜໍ່ໄມ້ຊຸມເຈົ້າ ອັນບໍ່ເຮັດກິນບໍ່ສະລູກຫຼ້າ? ໃຫ້ລະບ່າວ ບໍ່ເອົາເບິດກໍຢ່າ ເອົາໄວ້ແກງກິນ. ບໍ່ ບໍ່ໄດ້ກິນໜໍ່ໄມ້. ບໍ່ໄດ້ກິນໜໍ່ໄມ້. ຂາຍ. ສ່ວນຫຼາຍເຈົ້າເອົາມານີ້ ຊຸມເຈົ້າບໍ່ໄດ້ກິນບໍ່? ໂດຍ ເອົາຂາຍ. ເອົາໄວ້ຂາຍຢ່າງດຽວ. ໂດຍ. ຖາມດີໆແດ່ລູກຫຼານ ຊິຫາເງິນໄປແຕ່ລະມື້ແຕ່ລະວັນນີ້ ຊິເອົາເງິນໄປເຮັດຫຍັງນີ້? ໃຫ້ເງິນນັ້ນ. ໂດຍ. ໄປຊື້ເຂົ້າ. ເອົາເຂົ້າ ເຂົ້າກໍມີເດ້ນີ້ເນາະ. ເອົາໄວ້ໃຫ້ແມ່. ເອົາໄວ້ໃຫ້ແມ່. ໂດຍ. ມັນໝົດເຂົ້າກໍຊື້ເຂົ້າ. ເອົາໄວ້ບັດຕອນມັນເບິດເນາະ. ໂດຍ. ບັດຕອນເຂົ້າເບິດພີ່ນ້ອງເອີຍ. ແຊບບໍ່? ເປັນຈັ່ງໃດ ໄດ້ກິນແລ້ວບໍ່ເຂົ້າອັນເພິ່ນຊື້ມາໃຫ້? ກິນແລ້ວ. ຂາວເນາະ. ໂດຍ. ອ່ອນຢູ່ບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ ຫາກິນເຂົ້າເດີຊະເດີ. ເອົາ ໂດຍ ດຽວເບິ່ງກ່ອນພີ່ນ້ອງເອີຍເນາະ ອັນນີ້ມັນມັດຖົງບໍ່ໄດ້ຊ້ຳເນາະ. ໂດຍ. ໜຶ່ງ ສອງ ສາມ ໄປ ຈັ່ງຊັ້ນຫິ້ວພຸ້ນລະ ຫິ້ວໄປອັນລົດລະບ່າວພຸ້ນເນາະ. ຫິ້ວໄປລົດລະບ່າວ ໄປສົ່ງລະບ່າວໄປ. ໂອ້ ໝາ ພີ່ນ້ອງ ຢຽບໝາເນາະ. ມາ ໂອ້ຍ ຜູ້ນີ້ເນາະ ຜູ້ເປັນເອື້ອຍນີ້ຄືຊິເມື່ອຍເດ້ພີ່ນ້ອງເອີຍ ລາວກໍໄດ້ເນາະ. ມື້ນີ້ນ້ອງເພິ່ນເອົາໃຫ້ຖົງໜຶ່ງພີ່ນ້ອງເອີຍເນາະ. ລົງມາ ລົງມາ ລູກຫຼ້າ ລົງມາ ລົງມາ ລົງມາລຸ່ມ ລົງມາລຸ່ມພີ້ເນາະ. ຢືນຢູ່ນີ້ກ່ອນລູກຫຼ້າ. ມື້ນີ້ອີກ 3-4 ມື້ ອາດຊິບໍ່ໄດ້ເຫັນລະບ່າວເດີ. ໂດຍ. ລະບ່າວຊິກັບປະກ່ອນເນາະ. ໂດຍ. ພຸ້ນແຫຼະ ອັນມື້ໜ້າຊິຂຶ້ນມາຫາຊຸມເຈົ້າໃໝ່ເນາະ. ໂດຍ. ຍິນດີທີ່ໄດ້ຮູ້ຈັກກັນເດີເນາະ. ໂດຍ. ຈື່ລະບ່າວຢູ່ບໍ່? ຈື່. ຊື່ຈັ່ງໃດ ຊື່ລະບ່າວ? ຮະ? ບໍ່ຈື່ຊື່ລະບ່າວຊ້ຳບາດນີ້. ໂດຍ ບໍ່ຈື່. ບໍ່ຈື່ ຈື່ແຕ່ໜ້າ ບໍ່ຈື່ຊື່. ໂດຍ. ອາຍຄັກບາດນີ້ພີ່ນ້ອງເອີຍເນາະ. ຈັ່ງໃດເດ້ບາດນີ້ເນາະ ມາຫາກັນ 2-3 ມື້ແລ້ວຍັງບໍ່ຈື່ກັນຢູ່. ເອົາ ລອງຄິດເບິ່ງຢູ່ ລະບ່າວບອກມື້ນັ້ນວ່າຈັ່ງໃດກໍຊື່? ຮະ? ເຮົາບໍ່ຮູ້. ບໍ່ຮູ້ ແລ້ວຊາດບາດນີ້ພີ່ນ້ອງເອີຍເນາະ. ເອີຍ ອ້າຍເນາະ ຊິບອກແນວໃດເດ້ພີ່ນ້ອງ ໃຫ້ນ້ອງເພິ່ນຈື່ນີ້ເນາະ. ອັນລະບ່າວ ນີ້ ຊື່ ອ່ານບໍ່ເປັນບໍ່? ຕົວໜັງສືນີ້ ອ່ານບໍ່ເປັນ ຕົວໜັງສືນີ້ເຫັນບໍ່ນີ້? ນີ້ ຂ້ອຍບໍ່ເຄີຍຮຽນ. ບໍ່ໄດ້ເນາະ. ໂດຍ. ຜູ້ນີ້ເດ້ ອັນ ປ.3 ນີ້ ອ່ານໄດ້ບໍ່? ບໍ່ໄດ້. ບໍ່ໄດ້. ຕາຍບາດນີ້ພີ່ນ້ອງເອີຍ. ຄຳບໍ່ຮູ້ນີ້ວ່າຈັ່ງໃດພາສາເຈົ້າ? ຕະຣັງ. ຕະຣັງ. ມີແຕ່ຕະຣັງຢ່າງດຽວເລີຍເນາະ. ເອົາເນາະ ດຽວຊິຈ່າຍເງິນນ້ອງເພິ່ນ ໃຫ້ນ້ອງເພິ່ນເອົາໄປຂຶ້ນລົດໃຫ້ກ່ອນເນາະ. ລະບ່າວຊື່ບ່າວຈັນເດີ. ໂດຍ. ຈື່ເດີບັດນີ້ເດີ. ໂດຍ. ມາມື້ໜ້າລະວ່າຊິຖາມໃໝ່ເດີ. ຄັນບໍ່ຈື່ເດີ ຊິບໍ່ຊື້ໜໍ່ໄມ້ຊ່ອຍເດ້ບັດນີ້ ຍິນບໍ່? ໂດຍ. ເນາະ ແຕ່ລະມື້ຕ້ອງອັນໃຫ້ຈື່ຊື່ແຕ່ລະຄົນເດີ. ໂດຍ. ມີຜູ້ໃດແດ່ເຈົ້າຈື່ ຍັງບໍ່ຈື່ຈັກຄົນ? ຍັງບໍ່ຈື່. ພີ່ນ້ອງເອີຍເນາະ ຈື່ຊື່ລະບ່າວໄວ້ເດີ. ໂດຍ. ບ່າວຈັນເດີ. ໂດຍ. ບ່າວຈັນເນາະ ຈື່ເດີ. ນ້ອງທາຍເນາະ ອັນນີ້ນ້ອງໄມ້ເນາະ. ໂດຍ. ໂອ້ຍ ຊົງຊິເມື່ອຍແຮງຊ້ຳນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ໄປ ເອົາໄປສົ່ງລະບ່າວກ່ອນ ໄປເນາະ. ດຽວຈັ່ງມາກິນເຂົ້າ ໄປເບິ່ງກ່ອນນຳລົດລະບ່າວມີຫຍັງແດ່ ພີ່ນ້ອງເອີຍເນາະ. ດຽວຊິເອົາໃຫ້ ພໍໃຫ້ນ້ອງເພິ່ນໄດ້ກິນ. ເພິ່ນມີຂອງຝາກມື້ນີ້ເນາະ ນ້ອງເພິ່ນບໍ່ເອົາເງິນ ຖົງໜຶ່ງ. ມີແຕ່ໜໍ່ງາມໆ ພີ່ນ້ອງເອີຍ ມື້ນີ້ເນາະ. ໂທ້ ຟ້າວໆ ລູກຫຼ້າ ຟ້າວ. ອ້າວ ໄປພີ່ນ້ອງເອີຍ ເປັນຈັ່ງໃດ ບ່າວບຸນ ງາມບໍ່? ງາມ. ໜໍ່ໄມ້ເນາະ. ເອົາສວຍເນາະ. ລາວວ່າລາວລົ້ນເອົາຢູ່ພື້ນພຸ້ນ ໃຫ້ກວງງາຊ້າງ ພີ່ນ້ອງເອີຍເນາະ. ເອີຍ ເອົາ ດຽວເອົາຂຶ້ນລົດຂຶ້ນລາງກ່ອນ. ໂອ້ ຍັງຢູ່ ຍັງຢູ່ ລາວວ່າຍັງມີຢູ່ອັນໜຶ່ງ. ເອົາ ດີແລ້ວ ນ້ອງເພິ່ນບໍ່ມີແນວກິນ ມາແລ້ວ ຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ຖາມວ່າຊິກິນກັບຫຍັງ ບໍ່ມີ ລາວວ່າເນາະ. ໂດຍ. ໂອ້ ເມົາເບິດ ພີ່ນ້ອງເອີຍ ໜ້ານ້ອງເພິ່ນເຫັນບໍ່ ມີແຕ່ຂີ້ດິນເນາະ. ໂດຍ. ນ້ອງ ອັນນ່າ ນ້ອງໄມ້. ເອົາ ໂອ້ຍ ໄດ້ຂອງຝາກງາມແລ້ວຊະມື້ນີ້. ນ້ອງເພິ່ນອັນນ່າແຖມ ອັນເອົາໃຫ້ຊື່ໆ ອັນໜຶ່ງ ຈັ່ງເມືອປັນກັນກິນຊຸມເຮົາເນາະ. ອ້າວ ເນາະ ເດີ ມື້ນີ້ເປັນມື້ນັ້ນພີ່ນ້ອງ ມື້ກັບບ້ານ ມື້ເບິດເວລາມື້ນີ້ເນາະ. ໂທ້ ມັນເປື່ອຍລູກຫຼ້າເນາະ. ໂດຍ. ແຊບຢູ່ບໍ່ ເວລາເຈົ້າຕົ້ມກິນແຊບບໍ່? ແຊບ. ແຊບຢູ່ເນາະ. ໂດຍ. ເກັ່ງຢູ່ບໍ່? ເອົາ ອັນນີ້ລະເວົ້າໃຫ້ເຈົ້າອີກຊື່ໆເດີ. ໂດຍ. ເອົາມາຈາກເຮືອນຮ້ານນ້ອງເຊີເພິ່ນ ພີ່ນ້ອງເອີຍ ມື້ນັ້ນເນາະ ເອົາມາຫ້າແກັດ ຍັງເຫຼືອແກັດສຸດທ້າຍ. ມື້ນີ້ກໍຊິເອົາໃຫ້ນ້ອງທາຍກັບນ້ອງໄມ້ເນາະ. ໂດຍ. ນ້ອງທາຍນ້ອງໄມ້ເລີຍດ້ວຍກັນ ພີ່ນ້ອງເອີຍ. ເອົາ ລູກຫຼ້າ ຂອບໃຈ. ເອົາໄປຕົ້ມກິນເດີ ເມືອຂຶ້ນໄປນີ້ຕົ້ມເລີຍເດີ. ໂດຍ. ມັນຫິວເຂົ້າເດ້ຫັ້ນ ທ່ຽງແລ້ວຍັງບໍ່ໄດ້ກິນເຂົ້າຢູ່ເນາະ. ໂດຍ. ເພື່ອຢາກໄດ້ໜໍ່ໄມ້ມາຂາຍ. ມື້ນີ້ນ້ອງເພິ່ນໄດ້ຈັກຖົງ? ສອງ. ເຮີ້ຍ ບໍ່ ທັງໝົດເລີຍມື້ກີ້ນີ້ຈັກຖົງເກາະ? ສີ່ ສີ່. ໂດຍ. ເປັນເທົ່າໃດ? 120,000. 120,000. ໂດຍ. ຖົງລະ 30 ພີ່ນ້ອງເອີຍ ນ້ອງເພິ່ນຂາຍເນາະ. ໂດຍ. ເອົ້າ ດຽວລາວບ່າວຈ່າຍເງິນໃຫ້ເຈົ້າກ່ອນເດີ. ໂດຍ. ເບິດເວລາພີ່ນ້ອງເອີຍເນາະ ຊິຂຶ້ນກັບບ້ານກ່ອນມື້ນີ້. ກ່ອນຊິກັບກໍແວະເຂົ້າມາຫານ້ອງເພິ່ນ ເພາະວ່ານັດນ້ອງເພິ່ນໄວ້ວ່າສັ່ງໜໍ່ໄມ້ນຳລາວມື້ວານນີ້ເນາະ. ຊ່ວງນີ້ມັນຫຼາຍຄົນເນາະ ຫາເນາະ. ໂດຍ. ມີບໍ່ມື້ລະ ມື້ຊິເຈົ້າຫຼາຍໆ ໄດ້ຈັກຖົງ? ໄດ້ກະສອງຖົງສາມຖົງ. ມີແຕ່ຊ່ຳນີ້ບໍ່ແຕ່ລະມື້? ໂດຍ. ເອົາ ເກັບເອົາລູກຫຼ້າ ມັນເປື່ອຍ ລັງມັນເປື່ອຍເນາະ. ເອົາ 120,000 ລາວວ່າຊິເອົາໃຫ້ 150,000 ໄດ້ເດີ. ໂດຍ. ເນາະ ບໍ່ຕ້ອງທອນເດີ. ໂດຍ. ເວລາອັນເຈົ້າໄດ້ເງິນໄປຊີ້ ເຈົ້າເກັບໄວ້ໃສ? ເກັບໃຫ້ແມ່. ເອົາໃຫ້ແມ່ເກັບ? ໂດຍ. ສະແດງວ່າຊຸມເຈົ້າບໍ່ໄດ້ມີໃນໂຕເລີຍເງິນເນາະ. ໂດຍ. ໂອ້ ພີ່ນ້ອງເອີຍ ເນາະ ເວລາຊິຊື້ຫຍັງຈັ່ງໄປຂໍແມ່ຊີ້ບໍ່? ໂດຍ. ເຄີຍໄປຢູ່ບໍ່ ໄປຕະຫຼາດຕະລີ ໄປອັນຕະຫຼາດບ້ານດົງບ້ານຫຍັງນີ້ ເຄີຍໄປຢູ່ບໍ່? ເຄີຍ. ໄປ. ໄປຢູ່. ໄປກັບໝູ່. ເວລາຂໍເງິນນີ້ແມ່ໃຫ້ເທື່ອເທົ່າໃດ? 20,000. 20,000. ໂດຍ. ຄັນແບບຊີ້ກໍເອົາໄວ້ໃຫ້ແມ່ໄດ້ນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ເອົາ ຊັ້ນຈັ່ງຊັ້ນ ເອົາເກັບໄວ້ເດີ. ເອົາ ນົບມື ນົບມືກ່ອນ. ຂອບໃຈ. ບອກບໍ່ຈື່ໄດ້ເຈົ້ານີ້ເນາະ. ເອີຍ ໂດຍ ເທື່ອໜ້າເດີ ເອົາຕະຫຼອດເດີ. ໂດຍ. ເພິ່ນເອົາຫຍັງໃຫ້ຕ້ອງນົບມືກ່ອນເນາະ. ໂດຍ. ນ້ອງທາຍນີ້ພີ່ນ້ອງເອີຍເນາະ. ພໍ່ເຈົ້າໄປໃສມື້ນີ້? ໄປປູກເຂົ້າ. ປູກເຂົ້າແລ້ວ. ໂດຍ. ແມ່ເດ້? ແມ່ໄປປູກເຂົ້າ. ໂອ້ ໄປກັບພໍ່. ໂດຍ. ໂອ້ ຍ່າງໄປບໍ່ເພິ່ນໄປ? ໄປລົດ. ມາ ມາ ອັນ ບອກບຸນ ໄປ ອັນ ຂີ່ລົດໄປ. ໂດຍ. ໄປຊະ ເຮົາຂຶ້ນເຮືອນເຈົ້າພຸ້ນແຫຼະ ໄປເນາະ. ເດັກນ້ອຍຫຼາຍຢູ່ນີ້ພີ່ນ້ອງເອີຍ ເດີ ແປັບໜຶ່ງ ແປັບໜຶ່ງ. ໂອ້ ຫັ້ນ ເກັບໄວ້ດີໆເດີ ເງິນເດີ. ໂດຍ. ເອົາ ມັນເຫ່ຍເດີ. ເອົາ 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 ເອົາຂຶ້ນວາງໄວ້ເທິງເຮືອນກ່ອນຕົວນັ້ນ ໄປເນາະ. ອ້າຍ ພີ່ນ້ອງເອີຍ ຫົວຫຍຸ້ງຫົວຫຍອງເບິດ ນ້ອງເພິ່ນກໍໄດ້. ເອົ້າ ເກ່ຍໄປ ໂຈນີ້. ເອົາ ເກັບ ເກັບລູກຫຼ້າ ເກັບ. ບໍ່ຄົບບໍ່ໝາເຈົ້ານີ້? ໝາເຈົ້າບໍ່ລູກຫຼ້າ? ໂດຍ. ບໍ່ຄົບບໍ່? ບໍ່. ບໍ່ຄົບເນາະ. ມີຫຼາຍຄົນຢູ່ຄອມເມັນວ່າ ເວລານັ່ງບອກນ້ອງເພິ່ນໃຫ້ນັ່ງ ໂອ້ ຢຽບຫາງໝາ. ໃຫ້ນັ່ງຕະໝອບຄືນ້ອງອັນທ້າຍເພິ່ນນີ້ເດີ. ເອີ ເນາະ ເອ ມັນຈັ່ງງາມເນາະ. ເອີ ເອົາອັນນີ້ເອົາອອກຢູ່ຈາກຮັງມັນນີ້ລູກ. ເອີ ມັນໝຸ່ນມາແລ້ວ ລັງມັນນີ້. ເອີ ເອີ ເອົາມັນຄົບເລີຍລູກ ມັນຄົບເລີຍ. ຢ່າເຮັດມັນ ຢ່າເຮັດມັນ. ເອີ ເອົາ ພາກັນຕົ້ມກິນເດີ. ໂດຍ. ເນາະ ຕົ້ມສາມຫໍ່ສີ່ຫໍ່ໂລດ. ໂດຍ. ມັນຈັ່ງອີ່ມເນາະ. ບໍ່ໄດ້ຊື້ແນວກິນມາໃຫ້ຊ້ຳ. ມື້ວານນີ້ກໍຊື້ແຕ່ອຸປະກອນການນອນຂອງທຸກເຈົ້າເນາະ. ໂດຍ. ບໍ່ໄດ້ຊື້ມາໃຫ້. ຕົ້ມໝໍ້ຫຍັງຊັ້ນນະ? ອັນຕົ້ມໝໍ້ຫຍັງ? ຕົ້ມນ້ຳຮ້ອນບໍ່? ຈະຕົ້ມຫຍັງແມ່ ອັນຢູ່ໃນໝໍ້? ຕົ້ມມະເຂືອ. ຕົ້ມມະເຂືອ. ເອີ ເອີ ອ່ະ ເນາະ ກະມື້ນີ້ໝົດເວລາ ພີ່ນ້ອງເອີຍ ກະຊິມາລ່ຳລານ້ອງເພິ່ນກັບບ້ານກ່ອນ ລອບນີ້ນ້ອງເດີ. ໂດຍ. ພຸ້ນແຫຼະ ມື້ໜ້າພາໃໝ່ພໍ້ກັນໃໝ່ເນາະ. ໂດຍ. ລະບ່າວຢູ່ເຂດເຊໂນສະຫວັນພຸ້ນເດີ. ໂດຍ. ເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ບໍ່ເຄີຍລົງໄປພຸ້ນຈັກເທື່ອ? ເຄີຍ. ອ້າຍ ພີ່ນ້ອງເອີຍເນາະ. ເຊໂປນບໍ່ເຄີຍໄປເລີຍ. ເຊໂປນນີ້ກໍບໍ່ເຄີຍໄປ. ໂດຍ. ຕະຫຼາດອັນໃຫຍ່ໆນີ້ບໍ່ເຄີຍໄປເນາະ. ໂດຍ. ເອີ ເອົາ ອັນ ບາດລະບ່າວຂຶ້ນມາ ຊຸມເຈົ້າຢາກກິນຫຍັງ? ຢາກກິນຫຍັງໃນອັນແບບຄວາມຄິດຂອງຊຸມເຈົ້າ ຢາກກິນຫຍັງ ຫຼືວ່າ? ກິນປີ້ງໄກ່. ກິນປີ້ງໄກ່. ໂດຍ. ເອີ ເນາະ ຢາກກິນປີ້ງໄກ່ເຊໂນບໍ່? ໂດຍ. ເອົ້າ ຊຸມເຈົ້າຄືຮູ້ປີ້ງໄກ່ເຊໂນ? ຮະ? ຮູ້ນຳໃຜ ແບບມີຄົນເວົ້າບໍ່? ໂດຍ. ໂອ້ ຢາກກິນປີ້ງໄກ່. ມີໝູ່ເວົ້າ. ມີໝູ່ເວົ້າວ່າ ຢູ່ເຊໂນມີປີ້ງໄກ່ຊິບໍ່? ໂດຍ. ເອີ ລາວຢາກກິນປີ້ງໄກ່ ພີ່ນ້ອງເອີຍເນາະ. ບໍ່ຍາກແລ້ວຊັ້ນເນາະ ອັນຢູ່ໃກ້ບ້ານລະບ່າວນີ້ແຫຼະເນາະ. ໂດຍ. ເອີ ດຽວລະບ່າວຊິຊື້ມາໃຫ້ເດີ. ໂດຍ. ເອີ ຂຶ້ນມາລອບໜ້າຊິຊື້ປີ້ງໄກ່ເຊໂນມາຝາກເນາະ. ໂດຍ. ເອີ ພີ່ນ້ອງເອີຍ ເອົາ ຂະຫຍັນຂັນແຂງ ຮັກຄອບຮັກຄົວຄືເກົ່າເດີນ້ອງເດີ. ໂດຍ. ລູກເດີ ເອີ ຂະຫຍັນທຳມາຫາກິນຊ່ອຍພໍ່ຊ່ອຍແມ່ຄືເກົ່າເຈົ້າແຫຼະເນາະ. ໂດຍ. ເມື່ອຍກໍພັກນຳແດ່ ຜູ້ເປັນເອື້ອຍນີ້ເນາະ. ໂດຍ. ກິນເຂົ້າກ່ອນຈັ່ງໄປເດ້ ເຮັດວຽກກໍໄດ້ ບໍ່ກິນເຂົ້າກໍເມື່ອຍແຫຼະ. ໂດຍ. ງົມເມົາແຫຼະໜ້າຕາເນາະ ຫາອາບນ້ຳເດີ. ໂດຍ. ຫາອາບນ້ຳເດີ ບັດນີ້ຊິໄປໃສຕໍ່ບໍ່ບັດນີ້? ໄປຫາໜໍ່ໄມ້ຕໍ່. ຫາໜໍ່ໄມ້ອີກ? ໂດຍ. ເອົ້າ ເອີ ຂາຍເບິດໄປຊີ້ແລ້ວກໍໄປຕໍ່ອີກເນາະ. ໂດຍ. ຕາຍ ພີ່ນ້ອງເອີຍເນາະ. ເອີ ຊ່ວງຄ່ຳພຸ້ນແຫຼະ ມາເຮັດອັນນັ້ນນະ ຖົງຂາຍອີກບັດນີ້ເນາະ. ໂດຍ. ຊິໄປທາງໃດຕໍ່ບັດນີ້? ມັນໄປທາງເກົ່າພຸ້ນບໍ່? ໂດຍ. ມັນຊິບໍ່ເບິດເດ້ບໍ່? ມັນຄົນຫາໄດເນາະ. ໂດຍ. ເອີ ອ້າຍ ພີ່ນ້ອງເອີຍ ເອົາ ລາກ່ອນຊະນ້ອງບັດນີ້ເດີ. ໂດຍ. ເນາະ. ຂອບໃຈເດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ. ເອີ ເຈົ້າເດ້ ມີຫຍັງຢາກບອກບໍ່? ຮະ? ບໍ່ຮູ້. ຫຼາຍຄົນວ່າຢູ່ ພີ່ນ້ອງເອີຍ ກະໜ້າຕານ້ອງເພິ່ນບໍ່ຄືກັນແທ້ບໍ່? ລູກຄົນລະພໍ່ບໍ່ ເພິ່ນວ່າ ພີ່ນ້ອງເອີຍເນາະ. ແຕ່ວ່າອອກນຳດຽວກັນນີ້ແຫຼະເນາະ. ໂດຍ. ເປັນໄລ່ຫຼັງກັນອອກມານີ້ແຫຼະເນາະ ບໍ່ໄດ້ຄົນລະພໍ່ແຫຼະວ່າຊັ້ນ ພີ່ນ້ອງເອີຍເນາະ. ລູກຄົນດຽວກັນ ແຕ່ວ່າໜ້າຕາບໍ່ຄືກັນເນາະ. ຜູ້ໜຶ່ງບັດໜ້າມົນ ຜູ້ໜຶ່ງບັດໜ້າອັນກົມ ພີ່ນ້ອງເອີຍ. ແຕ່ວ່າກະງາມເບິດສອງເນາະ. ຢາກກິນ ບໍ່ໄດ້ຢາກກິນຫຍັງ ຢາກກິນປີ້ງໄກ່ເນາະ. ເອົ້າ ເຮັດຂອງຢູ່ຂອງກິນຊະ ລາວບ່າວຊິບໍ່ຖາມຫຼາຍ ຢ້ານເຈົ້າເມື່ອຍເດີລູກຫຼານເດີ. ໂດຍ. ເອົາ ໄປປະກ່ອນເນາະ. ສະບາຍດີ. ເອີ ຂອບໃຈເດີ ສຳລັບໜໍ່ໄມ້ເດີ. ໂດຍ. ເນາະ. ເອົາ ໄປຕົ້ມໝີ່ ຕົ້ມໝີ່ໄປເນາະ ຕົ້ມໝີ່ກິນເດີ. ເອີ ເນາະ ເອົາ ລາວບ່າວລາກ່ອນ. ບາຍບາຍເດີເນາະ. ໂອ້ຍ ພີ່ນ້ອງເອີຍເນາະ ເປັນຕາຮັກຕາແພງນ້ອງເພິ່ນກໍໄດ້ເນາະ ມີນ້ຳໃຈອີກເນາະ. ເຖິງຕົວເອງຈະບໍ່ມີເງິນເນາະ ຕ້ອງການເງິນພໍໄວ້ຊື້ເຂົ້າຊື້ນ້ຳ ແລ້ວກໍຍັງເອົາໃຫ້ວ່າຊັ້ນ ພີ່ນ້ອງເອີຍເນາະ. ໜຶ່ງຖົງນ້ອງເພິ່ນກໍໄດ້ເນາະ ໃຫ້ກິນຊື່ໆເດີວ່າຊັ້ນ ພີ່ນ້ອງເອີຍເນາະ. ໃຫ້ກິນມ່ວນວ່າຊັ້ນ ພີ່ນ້ອງເນາະ. ເອົາ ນີ້ແຫຼະສະພາບເຮືອນຊານຂອງນ້ອງເພິ່ນກໍຖືວ່າໜັກໜ່ວງ ພີ່ນ້ອງເອີຍເນາະ ໜັກໜ່ວງຫຼາຍ. ໂທ້ ກະຊິວ່າຈັ່ງໃດລະພີ່ນ້ອງເອີຍເນາະ ກະຕົ້ນທຶນຊີວິດຂອງຄົນມັນບໍ່ຄືກັນເນາະ. ນ້ອງເພິ່ນກະບໍ່ໄດ້ຫວັງ ບໍ່ໄດ້ອີ່ຫຍັງຫຼາຍ ແຕ່ລະມື້ພໍໄດ້ຂາຍໜໍ່ໄມ້ ຫາມາໄດ້ຂາຍເບິດກໍດີໃຈ ພີ່ນ້ອງເອີຍເນາະ. ມີຄົນຊື້ ມີຄົນສະໜັບສະໜູນນ້ອງເພິ່ນເນາະ. ກະເປັນຈັ່ງໃດພີ່ນ້ອງເອີຍເນາະ ກະສຳລັບການເປັນຢູ່ຂອງນ້ອງເພິ່ນ ແລ້ວກະຄວາມໜ້າຮັກ ຄວາມຂະຫຍັນເນາະ. ກະຖ້າຊື່ນຊອບຢາກສະໜັບສະໜູນນ້ອງເພິ່ນໃຫ້ມີຊີວິດທີ່ດີຂຶ້ນກວ່ານີ້ ກະຍິນດີເດີພີ່ນ້ອງເດີເນາະ ພີ່ນ້ອງເນາະ. ກະຊ່ອຍແບບໃດກໍໄດ້ພີ່ນ້ອງເອີຍເນາະ ຊ່ອຍໄລ້ ຊ່ອຍແຊ ຊ່ອຍກົດກຳລັງໃຈໃຫ້ບ່າວຈັນ ກະສ່ຳຊ່ອຍນ້ອງເພິ່ນຄືກັນເນາະ ພີ່ນ້ອງເນາະ. ເອົາ ຖ້າເຫັນຄລິບນີ້ມີສາລະໃນໜ້າຮູ້ເນາະ ຄອມເມັນໃຫ້ກຳລັງໃຈບ່າວຈັນເຂົ້າມາເດີ ຄົນໜຶ່ງຄອມເມັນ ຄົນໜຶ່ງກຳລັງໃຈ ພີ່ນ້ອງເອີຍເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ມື້ນີ້ທາງບ່າວຈັນຂໍໂຕລ່ຳລາພຽງສ່ຳນີ້ກ່ອນເນາະ. ສຳລັບຄລິບນີ້ເຈີກັນໃໝ່ຄລິບໜ້າ. ສະບາຍດີ ສະຫວັດດີໝົດສູ່ຄູ່ສູ່ຄົນເນາະ. ໄປພີ່ນ້ອງ ເຈີກັນໃໝ່ເດີເນາະ. ໂທ້ ຮອດ.